າກລູກນ້ອຍຕິດຈໍຫຼາຍຈົນເກີນໄປ, ຈະເຮັດໃຫ້ສະມາທິສັ້ນ, ຂາດການຄວບຄຸມອາລົມ, ມີພຶດຕິກຳທີ່ບໍ່ເໝາະສົມ ແລະ ມີບັນຫາສຸຂະພາບ ເຊັ່ນ ມີບັນຫາທາງດ້ານສາຍຕາ, ນອນຫຼັບຍາກ ແລະ ພັດທະນາທາງດ້ານສະໝອງຂ້ອນຂ້າງຊ້າ, ທັງຍັງມີບັນຫາທາງດ້ານພາສາ ແລະ ຂາດທັກສະໃນດ້ານການເຂົ້າສັງຄົມ. ເພື່ອໃຫ້ລູກຫຼານຂອງທ່ານມີອະນາຄົດທີ່ສົດໃສ, ຈົ່ງຫັນມາໃສ່ໃຈມອບປຶ້ມນິທານໃຫ້ພວກເຂົາເຈົ້າໄດ້ອ່ານ. ເພາະການອ່ານນິທານຈະຊ່ວຍເພີ່ມທັກສະທາງດ້ານພາສາ ແລະ ເພີ່ມຄຳສັບໃໝ່, ຊ່ວຍກະຕຸ້ນຈິນຕະນາການ, ເຮັດໃຫ້ເຂົາເຈົ້າໄດ້ມີຄວາມຄິດຢ່າງສ້າງສັນ ແລະ ປະດິດສິ່ງໃໝ່ໆ ຜ່ານການເຫັນພາບຢູ່ໃນໃຈ, ຊ່ວຍເສີມສ້າງຄຸນຄ່າ ແລະ ຄວາມດີ, ເພາະນິທານຈະເຮັດໃຫ້ເດັກນ້ອຍໄດ້ຮູ້ເຖິງຄວາມກະຕັນຍູ, ຄວາມອົດທົນ ແລະ ຄວາມກ້າຫານ, ຊ່ວຍເສີມສ້າງຄວາມຮູ້, ເພາະນິທານຈະເຮັດໃຫ້ເດັກນ້ອຍໄດ້ເປີດມຸມມອງໃໝ່, ໄດ້ຮຽນຮູ້ກ່ຽວກັບໂລກໃນຊີວິດປະຈຳວັນທີ່ຫຼາກຫຼາຍຂຶ້ນ ແລະ ທີ່ສຳຄັນ ຍັງສາມາດຊ່ວຍສົ່ງເສີມສາຍສຳພັນລະຫວ່າງພໍ່ແມ່ ແລະ ລູກໆໄດ້ອີກ. ຮ້ານປຶ້ມດີບຸກ ຂໍແນະນຳປຶ້ມນິທານສຳລັບເດັກແລກເກີດຈົນຮອດ 10 ປີ. ທາງຮ້ານເຮົາມີປຶ້ມນິທານຫຼາຍກວ່າ 1000 ລາຍການ, ມີທັງນິທານສັດ, ນິທານພື້ນບ້ານ, ນິທານສອນໃຈ ແລະ ນອກຈາກນັ້ນຍັງມີປຶ້ມລະບາຍສີສຳລັບເດັກນ້ອຍ ແລະ ປຶ້ມຫັດຂຽນ ກ ໄກ່ ຂ ໄຂ່ ອີກດ້ວຍ. ລາຄາປຶ້ມເລີ່ມຕົ້ນພຽງແຕ່ 15,000 ກີບເທົ່ານັ້ນ. ທ່ານສາມາດເຂົ້າມາເລືອກເບິ່ງຢູ່ທີ່ຮ້ານປຶ້ມດີບຸກໄດ້ເລີຍ. ຮ້ານຂອງພວກເຮົາຕັ້ງຢູ່ບ້ານຜາຂາວ, ເມືອງໄຊທານີ, ນະຄອນຫຼວງວຽງຈັນ. ທ່ານສາມາດສອບຖາມຂໍ້ມູນເພີ່ມເຕີມຜ່ານເພຈຮ້ານປຶ້ມດີບຸກ, ເຟສຮ້ານປຶ້ມດີບຸກ. ພວກເຮົາສາມາດຈັດສົ່ງໄດ້ທົ່ວນະຄອນຫຼວງວຽງຈັນ. ສຳລັບຕ່າງແຂວງ ພວກເຮົາກໍຝາກໄດ້ໃນທົ່ວປະເທດເດີ້.